ມື້ນີ້ຮູ້ສຶກວ່າຕາແລນຈະມາແຕ່ງໜ້າ ເພາະອັນກົບພວກຮອຍທີ່ຕາແລນຍ້ອມຜົມເອງ ແລ້ວມັນເປັນຮອຍດ່າງຂອງໜ້າ ແບບເຫັນບໍ່ ມັນຈະເປັນດຳໆ ດຳຢູ່ບ່ອນນີ້ ດຳຢູ່ບ່ອນນີ້ ຕົ້ນຄໍແບບນີ້ ແລ້ວກະຈະຊອກອັນທີ່ມາຮັດຜົມກ່ອນ ດຽວໃສ່ນີ້ໂຄງນີ້ ແບບ ມາເລີ່ມຕົ້ນບຳລຸງດ້ວຍອັນເຊີຄຣີມກັນແດດຂອງມື້ນີ້ ຂອງເຊີຂອງສະເໜ່ໄວ ໂຕນີ້ ອັນນີ້ແຕ້ມເຂົ້າໄປ ແຕ້ມເຂົ້າໄປບໍລິເວນຈຸດຂອງມັນນີ້ ກົດແລ້ວກົດອີກ ນີ້ ຄຣີມກັນແດດໂຕນີ້ມັນຈະເປັນຄຣີມກັນແດດທີ່ຮູ້ສຶກວ່າມັນເບົາ ແລ້ວກະແບບກຳລັງດີຫັ້ນນະ ຄືແບບໃສໂຄດດີຫັ້ນນະ ເຮົາເຄີຍຊື້ຂວດທົດລອງ ແລ້ວກໍມາຊື້ຂວດຕົວຈິງຂອງມັນຫັ້ນນະ ຮູ້ສຶກວ່າໃສໂອເຄ ພໍໜ້າປະມານນີ້ແລ້ວກະມາເລີຍ ເຫັນບໍ່ຕາຂອງເຮົາ ນີ້ໃສ່ເປັນຄຣີມຮອງຜືນຂອງເມລິສກາ ຕົວນີ້ເປັນສູດບາງເບົາ ແລ້ວມັນກໍຄືຄວາມວາວ ນີ້ ປະມານນີ້ ເຫັນບໍ່ ທາບ່ອນບໍລິເວນຂອງໜ້າຂອງເຮົານີ້ ປຸບປັບ ປຸບປັບ ສົງໄສເຊີຫຼາຍເກີນໄປລະ ແຕ່ກໍຊ່າງມັນເຖາະ. ປະມານນີ້ໄປເລີຍ ເຫັນບໍ່ ມີຄວາມວາວ ຄວາມແບບເທົ່າເທນ ແຕ່ແບບມັນຈະປັບກັບໜ້າຂອງເຮົາ ແບບມັນຈະຮູ້ສຶກວ່າມັນເປັນງານຜິວນະ ປະມານນີ້ ຖູໆໆໆ ແບບນີ້ຮຽບຮ້ອຍແລ້ວ. ຫຼັງຈາກນັ້ນກໍມາໃສ່ຄູຊັນຂອງຄິວເພັດໂຕນີ້ ໃສ່ເປັນເບີ 3 ເປັນເຂັມເພື່ອເອົາມາຄອນທົວ ໃຫ້ຮູ້ສຶກໜ້າເຮົາມີມິຕິຫຼາຍກວ່ານີ້ ເພາະວ່ານີ້ມັນຂາວໄປ ເຫັນບໍ່ ແບບມັນຂາວ ເຖິງມັນຈະ ມັນກໍຮູ້ສຶກວ່າມັນຍັງມີຄວາມເປັນງານຜິວຢູ່. ແລ້ວກໍໃສ່ຄິວເພັດໂຕນີ້ ກົດເຂົ້າໄປແບບນີ້ ມີຄວາມເຫຼືອງ ແຕ່ແບບມັນຈະເຫຼືອງແບບກຳລັງດີຫັ້ນແຫຼະ ເຫຼືອງແບບເຂົ້າຜິວຂອງເຮົາ ປະມານນີ້. ໃສ່ບ່ອນຊອກດັງຂອງເຮົາ ພໍຊອກດັງແລ້ວກໍໃສ່ບໍລິເວນແບບຂ້າງແກ້ມ ຄືແບບຄືເຮົາເຄີຍເຮັດມາຫັ້ນແຫຼະ ນີ້ ປະມານນີ້. ໂອເຄບໍ່? ເຫັນບໍ່? ເວລາເຮົາກົບມາ ເວລາທີ່ມັນເປັນອັນຮອຍຈາກແບບສີເຮັດຜົມຂອງເຮົາ ພະຍາຍາມກົບ ກົບຂອງມັນ ກົບເຂົ້າໄປ ເຫັນບໍ່? ມັນຈະກົບໄດ້ປະມານໜຶ່ງ ແບບນີ້ ແບບນີ້. ແລ້ວກະຂ້າງນີ້ ແຕ່ມັນກໍຍັງເຫັນຊັດຢູ່ ແຕ່ບໍ່ເປັນຫຍັງ ເຮົາມີແປ້ງ ເອົາແປ້ງມາກົບອີກຕື່ມທີໜຶ່ງ ອັນນີ້ ປັບ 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 ໜ້າເຮົາຈະແບບມີຄວາມມີມິຕິ ແບບມັນຈະບໍ່ໄດ້ຂາວລອຍນະ ມັນຈະແບບມີຄວາມແບບອົມເຫຼືອງໆໆໆຂອງໜ້າເຮົາ ນີ້ລະ ປະມານນີ້. ປະມານນີ້ ເຮົາກໍມາ ບັດນີ້ແປ້ງປະສົມຮອງພື້ນ ແລ້ວຈະມາໃສ່ແປ້ງປະສົມຮອງພື້ນຂອງແປ້ງເຈົ້ານາງ ແປ້ງເຈົ້ານາງ ຈະໃສ່ເບີ 03 ເບີ 03 ກັບເບີ 02 ຈະໃສ່ບໍລິເວນເບີ 02 ນີ້ກ່ອນ ກໍຄືຈະໃສ່ທັງສອງເບີນີ້ແຫຼະ ແຕ່ວ່າຈະໃສ່ເບີທີ່ຂາວກວ່າໃນບໍລິເວນອັນຖົງໃຕ້ຕາຂອງເຮົານີ້ແຫຼະ. ປະມານສັບນີ້ ສັບນີ້ ສັບເຂົ້າໄປ ກົດ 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 ກົດເຂົ້າໄປ ຄືຮອງພື້ນທີ່ແບບເຮົາໃສ່ແບບມັນກໍ ທີ່ຈິງກໍໃສ່ແຕ່ແປ້ງຝຸ່ນກໍໂອເຄ ແຕ່ວ່າມື້ນີ້ຕາແລນຢາກໃຫ້ມີຄວາມປົກປິດທີ່ແບບແໜ້ນປະມານໜຶ່ງ ເພາະວ່າເຮັດສີຜົມມາແລ້ວແບບສີຜົມ ເຫັນວ່າມັນຈະມີຄວາມແບບເປັນຮອຍ ເປັນຮອຍ ເປັນຮອຍຢູ່ໜ້າຜາກຂອງເຮົາແບບນີ້. ຖ້າບ່ອນຈະງອຍກໍຄືນີ້ ນີ້ ນີ້ ແລ້ວກໍນີ້ ນີ້ ຄືແບບໜ້າເຮົາແບບມີມິຕິ ມີຄວາມພຸ່ງ ແລ້ວກໍແບບບໍ່ໄດ້ຂາວແບບໜ້າຫຼົ່ນໆ. ບາງທີເຮົາທາແຕ່ແປ້ງແລ້ວບໍ່ມີຄອນທົວ ມັນຈຶ່ງ ມັນມີຄວາມຫຼົ່ນເກີນຫັ້ນນະ. ເຮົາກໍຈະໃຫ້ໜ້າເຮົາແບບປະມານນີ້ ທາບໍລິເວນແບບບົນປາກນີ້ກ່ອນ. ແປ້ງມັນກໍຈະມີຄວາມປະມານນີ້ ແລ້ວກໍມາໃສ່ເບີທີ່ເຂັ້ມ ເນັ້ນວ່າເຂັ້ມເນາະ. ແຕ່ຫຼັງຈາກມາໃສ່ແບບພວກຄອນທົວປະມານນີ້ ແບບເຫັນບໍ່ ມີຄວາມເຫຼືອງແບບເຫຼືອງເລີ່ມມາແລ້ວນະ. ແລ້ວກໍທົວຕື່ມອີກທີໜຶ່ງ ແຕ່ທີໜຶ່ງຕາແລນວ່າຈະໃສ່ຕາແປງແທນ ແຕ່ຕາແລນຄິດວ່າຕ້ອງໃສ່ຄອນທົວອີກຕື່ມໜ້ອຍໜຶ່ງ ເພາະວ່າມັນເຫຼືອງ ແຕ່ແບບບໍ່ໄດ້ເຫຼືອງຂຶ້ນວ່າເຫຼືອງແບບດຳໆມາເລີຍນະ. ເຫັນບໍ່? ປະມານນີ້ ຜິວໜ້າເຮົາແບບມັນຈະມີຄວາມແບບນຽນໆ ເຮົາແຕ່ງແໜ້ນ ແຕ່ແບບເຮົາບໍ່ຢາກໃຫ້ມັນແບບຄືແໜ້ນໂບະນະ ເຮົາກໍຈະປະມານນີ້ແຫຼະ. ເຫັນບ່ອນຊອກດັງປະມານນີ້ ເຫັນບໍ່? ຂ້າງໆແກ້ມ ປຸບປັບ ປຸບປັບ ເຊັດນີ້ ເຊັດນີ້ປັບ ເຫຼືອງ ເລີ່ມເຫຼືອງມາລະ ເຫຼືອງມາລະ. ພໍນີ້ໄດ້ປຸບ ມາລະ ມີຄວາມດັງ ມີຄວາມໂດນຂອງເຮົາເນາະ. ອັນນີ້ລະດັບໜຶ່ງ ຕໍ່ດ້ວຍຈະສະຄິບເຮັດຕົວນີ້ເປັນຄອນທົວຕົວນີ້ ແລ້ວກໍໃສ່ກັບແປ້ງຂອງຊີວານາທີ່ມັນໃສ່ກັບຮອງພື້ນ ແຕ່ວ່າຕາແລນເອົາມາໃສ່ບໍລິເວນຊອກດັງແບບໃຫ້ມັນດັງໂປ່ງນະ. ເພາະວ່າສີຂອງອັນນີ້ມັນຈະບໍ່ໄດ້ເປັນສີທີ່ແບບຄອນທົວແບບບໍ່ໄດ້ເຂັ້ມຫັ້ນນະ ແຕ່ພະຍາຍາມແບບເບົາໆ ແລ້ວກໍໄລ່ໄປຕະຫຼອດຫັ້ນແຫຼະ ເຖິງມັນຈະແບບບໍ່ໄດ້ແບບເດັ່ນຊັດໄປເລີຍ ແຕ່ແບບຢາກໃຫ້ມັນມີຄວາມເປັນງານຜິວປະມານໜຶ່ງ ແນວນີ້ ປະມານນີ້ ຄອນໄປ ແລ້ວບາດນີ້ຄິດເອົາຕັ້ງແຕ່ຫົວຂ້າງບາດນີ້ໃຫ້ແບບຕາເຮົາມີ ປະມານນີ້ ເຂົ້າມາ. ເຫັນບໍ່? ດັງເຮົາມາລະ ແຕ່ເຮົາຈະມາກວດເບິ່ງບໍລິເວນທີ່ແບບ ເຫັນບໍ່? ເຮົາເອົາແປ້ງມາກົບແລ້ວມັນກໍຈະບໍ່ເປັນຮອຍ ແຕ່ອັນນີ້ກໍຈະລອງໃສ່ຂອງເບີ 3 ອີກຕື່ມລອບ ແບບເຫັນຢູ່ບໍ່? ມັນຍັງເປັນຮອຍ ຮອຍຂອງສີທີ່ເຮົາເຮັດສີຜົມຫັ້ນແຫຼະ. ເຮັດສີຜົມກໍຄືແບບກົດເຂົ້າໄປ ເຫັນບໍ່? ແບບມັນຈະປົກປິດໄດ້ເລີຍ ມັນຈະບໍ່ຄ່ອຍເຫັນ ມັນຈະບໍ່ຄ່ອຍເຫັນແບບສີທີ່ເຮົາເຮັດຫັ້ນແຫຼະ ນີ້ນະ ແບບເຫັນບໍ່? ແຕ່ກ່ອນຈະເປັນດ່າງໆໆໆໆ ຢູ່ນີ້ມັນຈະບໍ່ຄ່ອຍເຫັນແຫຼະ ນີ້ແບບນີ້ເລີຍ. ແບບນີ້ ກໍຄືເມື່ອກີ້ຄອນທົວດັງແລ້ວ ແຕ່ວ່າເຮົາມາເຊັກບ່ອນບໍລິເວນນີ້ ມັນກໍຈະໂອເຄໄປລະ ແບບຖ້າຄົນມັນບໍ່ສັງເກດ ມັນກໍຈະບໍ່ຮູ້ຫັ້ນນະ ແຕ່ຄິດວ່າເຮົາຍັງຈະດັງແລ້ວຍັງບໍ່ພໍ ຕ້ອງເອົາແບບຂ້າງໆແກ້ມແບບນີ້ ຂຶ້ນປະມານນີ້ ຂຶ້ນແບບສຽງໆ ສຽງໜ້າ ໃຫ້ແບບໜ້າເຮົາແບບມີຄວາມລຽວຂຶ້ນ ກັບຕົວເກົ່າເຈົ້າເດີມນີ້ແຫຼະ ແບບຖູໆ ແບບຖູໆເຂົ້າໄປ ຖູເຂົ້າໄປແບບນີ້. ພໍຖູເຂົ້າໄປແບບນີ້ ຮູ້ສຶກແບບສີຂອງມັນອ່ອນ ອ່ອນເກີນແບບ ແຕ່ວ່າເຮົາແບບ ເຮົາຄອນໂທລໄດ້ງ່າຍ ກໍຄືແບບຖ້າເອົາສີເຂັ້ມເຂົ້າໄປແລ້ວແບບ ມັນກໍຈະແບບບໍ່ສາມາດແບບຄອນໂທລຄືໄດ້ແບບນີ້ ຄືແບບອັນນີ້ແບບ ໜ້າເຮົາແບບມັນມີຄວາມພຸ່ງ ແຕ່ແບບພຸ່ງແບບ ພຸ່ງບໍ່ໄດ້ເກີນໄປເນາະ ແລ້ວກໍໃສ່ບົນກອບຜົມເຮົານີ້ແຫຼະ ໃສ່ຕົວດຳ ສີເຂັ້ມນີ້ເຂົ້າໄປວ່າ ຮຽບຮ້ອຍ. ພໍຮຽບຮ້ອຍແລ້ວ ມັນເລີ່ມຢູ່ຕາ ມື້ນີ້ກໍໃສ່ແບບ ມື້ນີ້ກໍໃສ່ອັນພາເລັດຂອງໄຄລີ ຂອງໄຄລີ ຈະມາເອົາສີນ້ຳຕານນີ້ ສີນ້ຳຕານ ສີນ້ຳຕານ ສີນ້ຳຕານເຂັ້ມນີ້ ວົນໆໆໆໆ ວົນແລ້ວກະມາບໍລິເວນຫົວຕາຂອງເຮົາແບບນີ້ ເຫັນບໍ່? ພະຍາຍາມເຄຍໃຫ້ມັນຟຸງໄປທາງເທິງຫົວຕາໃຫ້ມັນນີ້ ບໍ່ຕ້ອງເວັ້ນຫົວທາງລຸ່ມມັນ ແລ້ວກໍຈິ້ມອີກຄັ້ງ ແລ້ວກໍພະຍາຍາມແບບເອົາທີ່ຫົວຂອງມັນ ເອົາຫົວແລ້ວ ແລ້ວກໍເອົາມາທີ່ລຸ່ມຕາ ລາກຂຶ້ນໄປ ລາກຂຶ້ນໄປແບບນີ້ ແລ້ວກໍມາເຮັດອີກຂ້າງໜຶ່ງ ກໍຄືແບບເອົາວົນແບບຫົວຕາໄປກ່ອນ. ບົນຫົວຕາແບບນີ້ ລາກລົງມາເຊື່ອມຕານີ້ ປະມານນີ້ ຕາຂອງເຮົາກໍມີຄວາມເຊື່ອມຂຶ້ນ. ເຊື່ອມຂຶ້ນ ແລ້ວກະ ມາຕາມດ້ວຍສີນີ້ ຈະເປັນນ້ຳຕານແບບອ່ອນໆ ເລີ່ມບາວແລ້ວ. ເມື່ອກີ້ເຮົາໃສ່ນ້ຳຕານເຂັ້ມຕົວນີ້ ແລ້ວບັດນີ້ເຮົາຈະມາໃສ່ນ້ຳຕານແບບອ່ອນໆ ບາວຕົວນີ້. ນ້ຳຕານອ່ອນແລ້ວມາເກ່ຍແບບທາວັນຫົວບໍລິເວນກາງຕາແບບນີ້ ສີເກົ່າທີ່ແບບແບບນີ້ແຫຼະ. ພໍອ່ອນໆ ແລ້ວກໍບັດນີ້ມັນຈະມີສີຊິມເມີປະມານນີ້ ເປັນນ້ຳຕານ ແຕ່ເປັນນ້ຳຕານແບບຊິມເມີ ແລ້ວແບບເອົາມາແບບນີ້ແຫຼະ ກາງຕາອີກຄັ້ງ. ມາບັດນີ້ປຸບ ເຮົາກໍຈະມາໃສ່ຂອງໂນໂວ ມາຕໍ່ດ້ວຍພາເລັດຂອງໂນໂວ ມັນຈະແບບມີສີຊິມເມີປະມານນີ້ ຊິມເມີ ຕອນນັ້ນຄືວ່າຕອນນັ້ນຈະໃສ່ສີແບບໂຣສໂກແບບນີ້ ເຫັນບໍ່ ມັນແບບມີພິກເມັນປະມານນີ້. ພໍມີພິກເມັນປະມານນີ້ແລ້ວກໍແບບເອົາມາຈິ້ມແບບເຄິ່ງກາງຕາ ເຫັນບໍ່ ຕາເຮົາກໍຈະມີແບບຄວາມແບບວິບວາວເຂົ້າມາ ເຫັນບໍ່ ແບບຕາມີຄວາມບິງໆໆໆໆ ຫັ້ນນະ. ແຕ່ອີກຂ້າງໜຶ່ງກໍແບບພະຍາຍາມໃຫ້ແບບຕາຂອງເຮົາແບບມີຄວາມແບບຊ່ຳ. ແລ້ວຢ່າລືມແບບເຮົາກໍມາໃສ່ຄູ່ກັນ ແບບຂຽນແບບນີ້ ເອົາສີໂຣສໂກເຈົ້າເກົ່າຂອງເຮົານີ້ແຫຼະ ແບບຂອງໂນໂວເຈົ້າເກົ່ານີ້ມາຈິ້ມໆໆເຂົ້າໄປ. ແຕ່ຕົວນີ້ເຮົາຈະໃສ່ເປັນຟອຍປົກແປ້ງແທນ ເພາະວ່າມັນຈະຢູ່ໃນກອງຕາຂອງເຮົາ ແບບຈະໃຫ້ມັນຄວາມແບບ ເຫັນບໍ່ ພະຍາຍາມລາກໆ ແລ້ວກໍເຮັດອີກຂ້າງໜຶ່ງ ພະຍາຍາມລາກໄປໃຫ້ມັນເຂົ້າເຖິງບໍລິເວນເຊື່ອມນີ້. ລຽບຮ້ອຍ ບໍ່ລຽບຮ້ອຍເຖິງທີ່ສຸດ ເອົາໃສ່ນິ້ວມືຂອງເຮົາແບບເບັນບໍລິເວນແບບເທິງບ່ອນນີ້ທີ່ມັນແບບ ເຫັນບໍ່ ມັນຈະເປັນແບບຂອບເຫັນເລີຍ ແຕ່ວ່າເຮົາຈະເອົາມືມາເກ່ຍໆ ໃຫ້ມັນແບບມີຄວາມຟຸງກືນເຂົ້າກັບຜິວແປ້ງ ແລ້ວກໍຜິວຂອງເຮົານີ້ມີຄວາມກືນກັນ. ກໍເອົາມືນີ້ເກ່ຍໆ ໃຫ້ສີມັນແບບເບົາລົງ ເຫັນບໍ່ ແບບສີນີ້ມັນຈະເຂັ້ມໄປ ແລ້ວເຮົາເອົາມືເຮົາມາເກ່ຍ ເອົາມືມາເບັນເກ່ຍນີ້ ມັນຈະມີຄວາມແບບເບົາຂຶ້ນ ເບົາໆ ແບບນີ້ ນີ້ໆໆ ເຫັນບໍ່ ມັນກໍມີຄວາມແບບເບົາໆ ພໍເບົາແບບນີ້ ແບບນີ້ແລ້ວກະມາຕໍ່ດ້ວຍການປັດມັສຄາຣາ ຕອນນັ້ນກໍໃຊ້ຂອງເມເບິລີນ ຈະເປັນສີບຣາວຕົວນີ້. ມື້ນີ້ຕາແລນຈະແບບຈະບໍ່ຂຽນອາຍລາຍເນີ ເພາະວ່າຮູ້ສຶກວ່າເວລາເຮົາຂຽນອາຍລາຍເນີຈະເຮັດໃຫ້ຕາເຮົາເບິ່ງແລ້ວຄືຮ້າຍ ແບບ ແລ້ວກໍຄິ້ວ ຕາແລນກໍຈະໃຊ້ຂອງມັສຄາຣາຂອງເມເບິລີນປັດ ເພາະວ່າແມ່ນຢູ່ວ່າຜົມເຮົາສີດຳ ແຕ່ແບບບໍ່ແນະນຳແບບໃຫ້ຂຽນຄິ້ວສີດຳ ເພາະຄິ້ວສີດຳ ການຂຽນມັສຄາຣາ ພວກອິນໄລເນີ ພວກຫຍັງສີດຳ ມັນຈະເຮັດໃຫ້ໜ້າເຮົາດຸ ແຕ່ເວລາເຮົາຂຽນແບບພວກສີນ້ຳຕານອ່ອນໆ ມັນຈະມີຄວາມຄົມຊ່ຳ ແບບເຮັດໃຫ້ເຮົາແບບກຳລັງດີ ແບບກຳລັງດີ ເບິ່ງແລ້ວແບບບໍ່ໄດ້ຮ້າຍ ແລ້ວກໍບໍ່ໄດ້ເບິ່ງອາຍຸຄືສູງຫຼາຍຫັ້ນນະ. ປັດທັງໂຄນຂົນຕາ ແລ້ວກໍປາຍ ແລ້ວກໍມາປັດບໍລິເວນກອງຕາ ເພາະວ່າປັດທາງເທິງແລ້ວແບບທາງລຸ່ມຕາມັນຈະຮູ້ສຶກແບບໂລນໆ ຫັ້ນນະ. ທີ່ຈິງນະ ແນະນຳຄວນໜີບຂົນຕາກ່ອນ ແລ້ວກໍຄ່ອຍດັດຂົນຕາກ່ອນ ແລ້ວຄ່ອຍມາປັດ ແຕ່ພໍດີວ່າມື້ນີ້ຊອກອັນດັດບໍ່ເຫັນ ກໍເລີຍແບບປັດເລີຍເຖາະ ປະມານນີ້ ແລ້ວກໍມາປັດຄິ້ວເລີຍ. ຄິ້ວແບບ ຕາແລນເປັນຄົນຄິ້ວໄລ່ ແລ້ວຕາແລນແບບບໍ່ຄ່ອຍຢາກຈະຂຽນຄິ້ວ ກໍປະມານປັດໆ ແບບນີ້ ແລ້ວກໍລາກໆ ຄ່ອຍໆ ບໍລິເວນລາກນີ້ ເພາະວ່າຕາແລນບໍ່ຢາກຂຽນປາຍ ຕາແລນຈະພະຍາຍາມລາກມານ້ອຍໆ ແບບນີ້ ເຫັນບໍ່ ຄິ້ວເຮົາ ສະໄໝນີ້ເຂົາບໍ່ໄດ້ຂຽນຄິ້ວໜ້າຕາ ແບບເຂົາປະມານປັດໆ ແບບສຳລັບຄົນທີ່ມີຂົນຄິ້ວ ພະຍາຍາມ ປະມານປານນີ້ ຄ່ອຍເບົາໆມື ເບົາມືຂອງເຮົາ ຄ່ອຍກັນລາກເສັ້ນແບບນີ້ ແຕ່ທຸກຄົນມັນ ຄິ້ວມັນກໍແບບບໍ່ເທົ່າກັນຢູ່ແລ້ວ ແຕ່ກໍພະຍາຍາມປັບ. ມັນບໍ່ເທົ່າກັນ ຊ່າງມັນເຖາະ ດຽວຜົມເຮົາກໍຈະບັງໃຫ້ ແລ້ວກໍມັນກໍຈະເທົ່າກັນເອງ. ປະມານໜຶ່ງ ເອົາຄວາມງ່າຍຂອງມັນ. ເຫັນບໍ່ ຜູ້ຍິງກວ່າຈະອອກເຮືອນໄດ້ບໍ່ແມ່ນເລື່ອງງ່າຍໆ. ຄິ້ວໄດ້ປຸບ ມາຕາມດ້ວຍສີແກ້ມ. ສີແກ້ມມື້ນີ້ກໍຈະໃສ່ຂອງຄິວເພັດ ຕົວນີ້ຈະເປັນສີອ່ອນໆ ສີແບບນີ້ ຊົມພູ ຊົມພູຄ້າຍໆຊົມພູນົມໆ ແຕ່ກໍບໍ່ໄດ້ນົມຮ້ອຍ ແລ້ວກໍບໍ່ໄດ້ອອກສົ້ມ ແບບເປັນຊົມພູ ແບບຊົມພູກຳລັງດີ ແລ້ວກໍມາໃສ່ກັບແປ້ງຂອງໂຊອີວາແບບນີ້ ປະມານຈິ້ມແບບນີ້ ແລ້ວກໍແບບເຄາະໆແບບນີ້ ປັດໜ້າແກ້ມແບບນີ້. ປັດໜ້າແກ້ມມີຄວາມອົມ ປັດຈະງອຍດັງປະມານນີ້. ພໍງາມປຸບ ຕອນນີ້ກໍມາຕໍ່ດ້ວຍ ຈະມາໃສ່ແບບໄຮໄລ້ ໄຮໄລ້ແບບ ມາໃສ່ໄຮໄລ້ ແຕ່ມັນຈະໃສ່ເປັນຂອງໄຮໄລ້ຂອງໄຄລີ ມັນຈະເປັນພວກແບບນີ້ແຫຼະ. ແລ້ວກໍເອົາແປ້ງຂອງໂຊອີວາແບບນີ້ ແປ້ງໄຮໄລ້ ແລ້ວກໍມາຈິ້ມໆ ແລ້ວກໍເຄາະແບບນີ້. ເຫັນບໍ່ ແບບດັງມາເລີຍ. ປະມານເອົາມືວົນໆ ປະມານນີ້ ແບບໜ້າມີສີ ມັນເປັນໄຮໄລ້ທີ່ແບບບໍ່ເຖິງຂັ້ນອະລັງການ ແຕ່ແບບເຖິງຂັ້ນ ກໍບໍ່ເຖິງຂັ້ນໄດ້ອ່ອນ ແຕ່ແບບປັດແລ້ວມັນຮູ້ສຶກແບບມັນນົວ ມັນເກີນກີແບບມີຄວາມເປັນງານຜິວຫຼາຍຂຶ້ນຫັ້ນນະ. ແບບນີ້ ເພາະວ່າຕອນແລກບໍ່ຢາກປັດຫຼາຍ ປັດຫຼາຍມັນກໍຈະມີຄວາມເດັ່ນເກີນບໍລິເວນນັ້ນ ມາບໍລິເວນຂ້າງ ຖູໆ ແບບນີ້ ບໍລິເວນໜ້າຜາກ ໜ້າຜາກ ປັດ ປັດ ປັດ. ເອົາມືເກ່ຍໆ ນິດໜຶ່ງ ເພາະວ່າຮູ້ສຶກວ່າຜົງຂອງມັນກະຈາຍ ແລະ ເປັນເມັດເກີນໄປ ກັບມີຄວາມປະມານນີ້ ເຫັນບໍ່? ແລ້ວມາຕໍ່ໂດຍການໃສ່ລິບ ມື້ນີ້ຈະໃສ່ລິບຂອງເພີລີເພີລາ ເປັນສີຊົມພູແບບນີ້ ເປັນສີແບບຊັອກພິງ. ຈາກນັ້ນຈະທາບໍລິເວນເຄິ່ງກາງປາກອັນນີ້. ແລ້ວກໍທານີ້ຜ່ານ ອັນນີ້ ມີຄວາມແບບບາແລນເກີນ ແລ້ວກໍມາໃສ່ ເກ່ຍ ພະຍາຍາມເກ່ຍ ໃຫ້ມັນມີຄວາມແບບໄລ່ສີຂຶ້ນນະ ແບບບໍ່ຢາກໃຫ້ມັນເຂັ້ມ ກໍເຮົາຈະໃຊ້ກັບສຳລີແບບນີ້ ເກ່ຍໆ ແລ້ວມີຄວາມເບັນ. ນີ້ປາກຂອງເຮົາກ່ອນນະ ທຸກຢ່າງຄືແບບປາກຄືແໜ້ນ ແຕ່ວ່າຈິງໆ ເຮົາແບບພະຍາຍາມທາໜ້ອຍໆ ແຕ່ແບບມັນມີຄວາມເດັ່ນຂອງມັນ ແບບສີຂອງມັນຊັດເຈນຢູ່ແລ້ວ ຄິ້ວກໍມີຄວາມແບບທຳມະຊາດ ສ່ວນຕາກໍຄືແບບເບົາ ແຕ່ແບບຄືຍັງມີຫຍັງຢູ່ ແລ້ວກໍໃສ່ໄຮໄລ້ບ່ອນນີ້ ຈິ້ມໆ ເຂົ້າໄປ ບໍ່ຈະງອຍປາກກັນ. ເຫັນບໍ່? ແລ້ວກໍມາຈັດຊົງຜົມແບບນີ້. ພະຍາຍາມແບບເສີຍຄັບຜົມແບບ ມີຄວາມຂຶ້ນ ທາໜ້າຢ່າລືມຂາຄໍ ຄໍຍັງດຳຢູ່ເລີຍ ຄໍເນາະ ຄໍ ນີ້ເຫັນບໍ່ ໜ້າຂອງເຮົາມີຄວາມແບບຮູ້ສຶກວ່າມັນນຽນຂຶ້ນ ແຕ່ແບບມັນກະກຳລັງດີ ແບບເຖິງມັນຈະເຖົ້າກະຍັງຮູ້ສຶກມີຄວາມກຳລັງດີຂອງມັນ ແລ້ວກະທາຄໍຂອງເຮົາແບບນີ້ ບໍ່ ແບບຮອຍ ມັນຈະເຫັນວ່າເປັນຮອຍແບບສີດຜົມ ມັນຈະເປັນດຳ ແລ້ວກໍດ່າງເຖິງບ່ອນນີ້ແຫຼະ. ແຕ່ແບບເຮົາກໍພະຍາຍາມແບບມາໃສ່ແປ້ງເພື່ອກົບຂອງມັນ ມັນກໍ ແບບນີ້ ໂອ້ຍ ຕາແລນບໍ່ເຫັນຂ້າງໆນີ້ເລີຍວ່າມັນມີສີ. ດຽວຊິໃສ່ກົບ ແບບນີ້ ກົບເຂົ້າໄປ ກົບເຂົ້າໄປເລີຍ ກົບແບບນີ້ ກົບ ຈະຄິດວ່າການກົບນີ້ຈະຊ່ວຍໃຫ້ໄດ້ດີ ແບບ ເຫັນບໍ່ ແບບສີມັນກໍຈະບໍ່ເຫັນລະປະມານໜຶ່ງ. ແບບນີ້ຂອງໜ້າເຮົາກໍແບບຈະຮູ້ສຶກໂອເຄ. ຜົມໆ